ສະບາຍດີເນາະ, ມື້ນີ້ເຮົາຊິມາແນະນຳກ່ຽວກັບວິທີການນຳໃຊ້ແອັບຊີດເຂົ້າໃນການເຮັດວຽກ. ສຳລັບແອັບຊີດຂອງເຮົາເນາະ, ທຸກຟັງຊັນເນາະ ຊິມີການສະແກນ, ສະແກນຫາລະຫັດລາຄາເນາະ. ໂຕນີ້ແມ່ນເຮົາສາມາດເອົາໂທລະສັບເຮົານີ້ເຂົ້າໄປສະແກນຊີຣຽວ ຫຼື ບາໂຄດໄດ້ເລີຍ. ຕົວຢ່າງ ເຮົາ ໂຕນີ້ໃນຄອມພິວເຕີມັນມີກ້ອງເນາະ, ອາດຈະພິມໄປ ຖ້າເປັນເລກຊີຣຽວມັນຈະອອກແບບນີ້ເນາະ. ກໍຄືເຮົາຈະຮູ້ລາຄາ, ຮູ້ຊື່ສິນຄ້າ, ຮູ້ໜ່ວຍຂອງລະຫັດໂຕນີ້ເນາະ, ແລ້ວກໍລາຄາຂອງໜ່ວຍໂຕນີ້. ຖ້າກໍລະນີເຮົາໃສ່ເປັນລາຄາອັນ ມັນກໍອອກເປັນລາຄາອັນ ແລ້ວກໍຊິມີກຸ່ມພ້ອມນະ. ຖ້າເຮົາຕ້ອງການເບິ່ງຫຼາຍລາຄາມາທຽບກັນ ແມ່ນໃຫ້ເຮົາເຊບ ແລ້ວມັນຈະມາຄ້າງຢູ່ນີ້ເນາະ ໜ້າບັນທຶກລາຄາ. ກໍລະນີເຮົາຕ້ອງການຮູ້ລະຫັດແຜງໂຊລາເຊວ ຫຼືວ່າລາຄາມ້ວນກໍໄດ້ເນາະ, ລາຄາສິນຄ້າເປັນມ້ວນ ເຮົາຈະມີຍ່ອຍມານີ້. ໂຕນີ້ແມ່ນເຮົາຈະກອງເອົາສະເພາະແຕ່ກຸ່ມມັນເນາະ, ຄືສົມມຸດວ່າສາຍໄຟ VCT 3x6 ລາຄາເທົ່າໃດ, ເຮົາຈະມາເລືອກກຸ່ມ A ແລ້ວກໍຈະມາເລືອກເປັນຍີ່ຫໍ້ມັນເນາະ VCT VCT. ຫຼັງຈາກນັ້ນເນາະ ເຮົາກໍມາພິມໃສ່ນີ້ຕື່ມເປັນ 3x6 ມັນຈະອອກມາ ມັນຈະມີລາຄາມ້ວນ ມ້ວນ 100 ແລ້ວກໍເປັນລາຄາແມັດ. ຖ້າເຮົາຢາກເບິ່ງລາຍລະອຽດ ມັນຄລິກເຂົ້າໄປອີກຕື່ມນະ, ມັນຈະມີລະຫັດ ມີຊື່ ມີຫົວໜ່ວຍ ມີຈຳລາຄາ ແລ້ວກະກຸ່ມຄົງເຫຼືອ. ຄົງເຫຼືອຂອງເຮົາແມ່ນຈະເບິ່ງໄດ້ແຕ່ສະເພາະເປັນອັນເນາະ, ແຕ່ຖ້າເປັນແພັກ ເປັນມ້ວນ ແມ່ນລະບົບຍັງບໍ່ທັນສາມາດເຮັດໄດ້ເນາະ. ເພາະວ່າຖານຂໍ້ມູນຂອງເຮົານີ້ດຶງໄດ້ແຕ່ສະເພາະຄົງເຫຼືອເປັນອັນ. ສົມມຸດວ່າເຮົາຢາກເຫັນຮູບສິນຄ້າເປັນແນວໃດ ແມ່ນໃຫ້ເຮົາທາສີເອົາ ແລ້ວກໍຄລິກຂວາ ເຂົ້າໄປບ່ອນເສີດ ມັນຈະອອກມາໃນເນາະ, ມັນຈະລິງເຂົ້າໄປກູເກີນເອງອັດຕະໂນມັດເນາະ, ມັນຈະເຫັນໜ້າຕາສິນຄ້າເລີຍ. ວັນທີນີ້ແມ່ນຈະເປັນວ່າ ຈະບອກວັນທີອັບເດດຄົງເຫຼືອ, ວັນທີອັບເດດລາຄາ ພ້ອມເວລາ. ຄົງເຫຼືອນີ້ແມ່ນເຮົາຈະບໍ່ເອົາວັນທີໃສ່ເນາະ, ແຕ່ວ່າລາຄານີ້ສຳຄັນ, ໂຕຈຸດສຳຄັນຂອງເຮົາຄືລາຄາ. ເຮົາຕ້ອງເບິ່ງວ່າເຮົາອັບເດດລ່າສຸດໃນວັນທີເທົ່າໃດເນາະ. ສຳລັບສິນຄ້າໃດທີ່ເຮົາໄປສະແກນ ມັນບໍ່ອອກມາເນາະ, ເປັນຕົວຢ່າງວ່າ ເຮົາໄປສະແກນປຶບ ມັນບໍ່ອອກມາ, ເຮົາກໍສາມາດໄປເພີ່ມເຂົ້ານີ້ໄດ້ເນາະ. ເຮົາກໍເພີ່ມເລີຍ, ຍິງຕົວຊີຣຽວໃສ່ ແລ້ວກໍບອກວັນທີທີ່ເຮົາເພີ່ມເນາະ. ໂອເຄ ຕາມນີ້ເລີຍ ແລ້ວກໍເຊບ. ແອດມິນເຂົາຈະເຂົ້າໄປລຶງຢູ່ໃນລາຍການໂຕນີ້ ເພື່ອຈະໄປເພີ່ມໃນລະຫັດ ໃນການອັບເດດໃນຄັ້ງຕໍ່ໄປເນາະ. ໂຕນີ້ແມ່ນທຸກຄົນສາມາດຊ່ວຍກັນໄດ້ເນາະ. ສຳລັບ ສົມມຸດວ່າແອັບມີບັນຫາ ເຮົາສາມາດຄລິກເຂົ້າມານີ້ ແລ້ວກໍເລືອກແກລເລີຣີ, ແກລເລີຣີ ແລ້ວມັນຈະໂຊແອັບຂຶ້ນມາລັກສະນະແນວນີ້. ໂຊແອັບຂຶ້ນມາໃຫ້ເຮົາເລືອກແນວນີ້ນະ, ເຮົາກົດເລືອກແອັບເຂົ້າໄປ ແລ້ວມັນຈະມີໃຫ້ເຮົາ ເອີ້ນວ່າໃຫ້ເຮົາອະນຸຍາດຢູ່ນີ້ ຕົວສີແດງໆຢູ່ເບື້ອງນີ້ເນາະ, ແຕ່ວ່າຢູ່ໃນໂນ້ດບຸກມັນຈະບໍ່ໂຊເນາະ. ໃຫ້ທຸກຄົນລອງເຂົ້າໃນໂທລະສັບຕົວເອງ, ກົດສາມຂີດ ແລ້ວກໍເຂົ້າແກລເລີຣີ ແລ້ວກໍເລືອກ ແລ້ວກໍທຳຕາມຂັ້ນຕອນ. ອີກຟັງຊັນໜຶ່ງກໍຄືການຫາບ່ອນໂຊ. ໂຕນີ້ນີ້ແມ່ນຈະເບິ່ງໄດ້ແຕ່ຊີຣຽວທີ່ເຮົາໄດ້ໄປຍິງ. ກົດຫາ 2024 ຈະອອກມາເນາະ, ກໍຄືມັນຈະອອກມາ ຄືມັນຢູ່ I13 ຢູ່ອັນດັບທີ 28. ຈຳນວນໂຊນີ້ແມ່ນມີໜຶ່ງອັນ ຖືວ່າມັນບໍ່ໄດ້ໂຊຊ້ຳກັນ. ສຳລັບການແນະນຳຂອງເຮົາກໍຊິມີແຕ່ສ່ຳນີ້ເນາະ, ມີການສະແກນ, ການເບິ່ງລາຍການບັນທຶກໄວ້, ຕ້ອງມາເບິ່ງຄົ້ນຫາລະຫັດສິນຄ້າ ຫຼືເບິ່ງລາຄາມ້ວນ. ການສັງເກດວັນທີອັບເດດຄົງເຫຼືອ ແລ້ວກະລາຄາສິນຄ້າ ທີ່ມີການຊ່ວຍເພີ່ມຊີຣຽວທີ່ບໍ່ສາມາດຍິງອອກ. ສຳລັບໂຕນີ້ແມ່ນແນະນຳໃຫ້ທຸກຄົນເຂົ້າໄປຍິງໃນລະບົບ ຖ້າມັນອອກຈັ່ງບັນທຶກໃສ່, ຖ້າມັນບໍ່ອອກນີ້ແມ່ນແນະນຳໃຫ້ຖ່າຍຮູບໃຫ້ແອດມິນເນາະ ເພື່ອວ່າແອດມິນຈະໄປເອົາລະຫັດໂຕນັ້ນມາເພີ່ມຊີຣຽວໃໝ່ ແລ້ວກະເພີ່ມເຂົ້າເທິງລະບົບ ເພີ່ມເຂົ້າເທິງແອັບເນາະ. ມີແຕ່ສ່ຳນັ້ນເນາະ. ຂໍຂອບໃຈທຸກຄົນທີ່ເຂົ້າມາຕິດຕາມຮັບຊົມສຶກສາກ່ຽວກັບແອັບຊີດຂອງເຮົາ.